ມາຮອດແລ້ວ. ກັບສຳບາຍດີພໍ່ແມ່ພີ່ນ້ອງ ແລະ ໝູ່ເພື່ອນທຸກໆທ່ານ. ໝອນນ້ອຍເພັດດົງເຫັນຂໍລາຍງານໂຕເດີ ພ້ອມກັບລາຍການຄົນທຳມະດາພາເລາະ ເລາະ ເລາະ ເລາະ. ມື້ນີ້ຊິພາໄປເລາະພຸ້ນລະ ເບິ່ງເຮືອຍັກເຮືອໃຫຍ່ ເບິ່ງກາບຫອຍຍັກ ເບິ່ງ Opera House ຢູ່ໃນຕົວເມືອງຊິດນີເນາະ ເປັນເມືອງຫຼວງຂອງປະເທດອອສເຕຣເລຍ ຫຼືວ່າອົດສະຕາລີ ແລ້ວແຕ່ຊິເອີ້ນເນາະ. ໄປກະບໍ່ດົນດອກ ຂີ່ລົດໄຟໄປປະມານວ່າຊົ່ວໂມງເຄິ່ງເນາະ ໄປຈາກແຄມເບີທາວຫາຊິດນີເນາະ. ມາຮອດແລ້ວ ຂົວໃຫຍ່ຊິດນີ Opera House ຮອດບ່ອນລົງແລ້ວ ອາກາດກຳລັງດີ ອາກາດກຳລັງດີ. ຮອດແລ້ວ. ໄອ້ທຸຍພາທ່ຽວ. ວ້າວ ແງນຈົນເຈັບຄໍ ຕຶກນີ້ມັນສູງແທ້. ຮອດແລ້ວ ງາມຫຼາຍ ງາມຫຼາຍ. ມາແຕ່ລະເທື່ອພຸ້ນ ຫຼືຟ້າບັນດານ ບໍ່ຄິດບໍ່ຝັນຊິໄດ້ມາເຫັນຊິດນີ ບ້ານເມືອງຮຸ່ງເຮືອງຈະເລີນດີ. ຫວັງວ່າແບັດຊິບໍ່ທັນໝົດເນາະ. ອັນນີ້ທາງລຸ່ມເພິ່ນຍັງກໍ່ສ້າງ ເພິ່ນຍັງກໍ່ສ້າງທາງລົດໄຟ. ງາມຫຼາຍ ງາມຫຼາຍ. ເບິ່ງບັນຍາກາດອ້ອມຮອບ. ອັນນີ້ທາງລົດໄຟເນາະ. ດຽວເຮົາຈະຂ້າມໄປຟາກນັ້ນ ໄປເບິ່ງເຮືອໃຫຍ່ ເຂົ້າໄປໃນ Opera House. ມາລົງຄັນໄດເລື່ອນກ່ອນ. ມີແຕ່ພໍ່ແມ່ພີ່ນ້ອງຢູ່ເມືອງລາວ ບໍ່ມີຜູ້ສາວ ມີແຕ່ຄົນຮັກແພງ ຮັກເຈົ້າແຮງ ແພງເຈົ້າຫຼາຍໆ. ກ່ອນຊິຜ່ານປະຕູ ໃສ່ບັດ Oppo Oppo. ໂອ້ຍ ຕິກບ່ອນໜຶ່ງ ຕິກບ່ອນໜຶ່ງ ແລ້ວໄປເຂົ້າບ່ອນໜຶ່ງ ຫຼົງ ຮະ. ດວງເຮົາເອີຍ ເຄີຍສ້າງມາປານກ່ອນ ຊາດນີ້ຈັ່ງໄດ້ຍ້ອນ ຕົ້ນດອກໄມ້ ຕິງເປັນ ຕິງໄດ້. ແມ່ນຝາກກັນທະວີບຖິ່ນແດນໃດ ສາຍແມ່ນເຮົາທັງສອງຈອງມາຄົນດຽວ ນ້ອງກະກິນເຂົ້າໜຽວ ຫຼຽວເບິ່ງຕາເຂົ້າໃຈກັນດີ ນ້ອງເປັນຜູ້ສາວລາວຊິດນີ ອ້າຍກໍເປັນຜູ້ບ່າວລາວຄັນທີ ອັນນັ້ນເຮືອໃຫຍ່ເຮືອຍັກ ມາ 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 ໄດ້ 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 ຄົນຟັງເນາະ ສະບາຍ ສະບາຍ. ເອົາກວ້າງໆ ທາງກວ້າງໆເດີ ໜຶ່ງ ສອງ ສາມ ງາມຫຼາຍ ໜຶ່ງ ສອງ ສາມ ໂອເຄ ເອົາຕັ້ງໆ ຕັ້ງໆ ເອົາອີກບາດໜຶ່ງ ໜຶ່ງ ສອງ ສາມ ໂອເຄ. ເອົາ ບໍ່ໄດ້ໄປຂີ່ເຮືອບໍ່ ໄອ້ທຸຍ? ຄ່ຳແລ້ວເນາະ. ນັກທ່ອງທ່ຽວມາຫຼາຍ. ແຮງໃດເຮືອນ. ຄົນທຳມະດາພາທ່ຽວມື້ນີ້ ມາຫຼິ້ນໂອເປຣາເຮົາສ໌ ໂອເຄ. ເກີດຢູ່ພຸ້ນຢູ່ພີ້ກໍຄົນລາວເໝືອນກັນ ເຮົາມາເຊື່ອມສຳພັນ ບ່າວລາວຊາວຊິດນີ. ນ້ອງແທ້ໃຫ້ເອົາພໍ່ແມ່ມາຂໍ ຄັນຕົວະໃຫ້ລໍ ລະວັງໄວ້ໃຫ້ດີ. ເວົ້າຈາກປາກກັນຈາກຫົວໃຈ ຮັບຮອງໄດ້ບໍ່ໃຫ້ນ້ອງແສນລີ ບ່າວລາວຮັກຈິງເດີຄົນດີ ສາວລາວຊິດນີກະຮັກອີ່ຫຼີບໍ່ລູກ. ດວງເຮົາເອີຍ ເຄີຍສ້າງມາປາງກ່ອນ ຊາດນີ້ຈັ່ງໄດ້ຍ້ອນ ໄດ້ຍ້ອນລະມາພົບ ຂຶ້ນມາຮອດໂອເປຣາເຮົາສ໌ແລ້ວ ມາຮອດແລ້ວ. ພາໄປເບິ່ງຮອບໆເລີຍ. ເມືອງລາວ ບໍ່ມີຜູ້ສາວ ມີແຕ່ຄົນຮັກແພງ ຮັກເຈົ້າແຮງ ແພງເຈົ້າຫຼາຍໆ ອ້າຍຂໍຕາຍນຳເຈົ້າຢູ່ພີ້. ຮັກນ້ອງແທ້ໃຫ້ເອົາພໍ່ແມ່ມາຂໍ ຄັນຕົວະໃຫ້ລໍ ລະວັງໄວ້ໃຫ້ດີ. ເວົ້າຈາກປາກກັນຈາກຫົວໃຈ ເຮືອໃຫຍ່ກຳລັງອອກ ໄດ້ບໍ່ໃຫ້ນ້ອງ ເຮືອສຳລານ ບ່າວລາວຮັກຈິງເດີຄົນດີ. ສາວລາວຊິດນີກະຮັກອີ່ຫຼີບໍ່ລູກ. ດວງເຮົາເອີຍ ເຄີຍສ້າງມາປາງກ່ອນ ຊາດນີ້ຈັ່ງໄດ້ຍ້ອນ ໄດ້ຍ້ອນລະມາພໍພົບກັນ ແມ່ນຝາກກັນທະວີບຖິ່ນແດນໃດ ສາຍແໜ້ນເຮົາທັງສອງຍັງຈອງມາພັນກ່ຽວ ລົມຢາກແຮງໜ້ອຍໜຶ່ງ ຄືສັ່ນ ນ້ອງກະກິນເຂົ້າໜຽວ ຫຼຽວເບິ່ງຕາດຽວກໍເຂົ້າໃຈກັນດີ. ນ້ອງເປັນຜູ້ສາວລາວຊິດນີ ອ້າຍກໍເປັນຜູ້ບ່າວລາວຄັນທຣີ ເກີດຢູ່ພຸ້ນຢູ່ພີ້ກໍຄົນລາວເໝືອນກັນ ເຮົາມາເຊື່ອມສຳພັນ ບ່າວລາວຊາວຊິດນີ. ພໍດີຂາກັບ ພໍດີເລີ່ມມືດຝົນມາລະ. ມັນຈະປ່ຽນອາກາດ ໂຊນນີ້ຈະປ່ຽນຕະຫຼອດ ບົດກະຝົນ ບົດກະແດດ ເຜີໆໝາກເຫັບຕົກ. ໂອເຄ go home ບາດນີ້ ຖ່າຍຮູບທຸກຊອກທຸກມຸມລະ ກະຍັງເທື່ອ ແຕ່ວ່າໂອເຄລະ. ຖືວ່າເລາະເມື່ອຍພໍສົມຄວນ ເລາະຫຼາຍ ເລາະລະອຽດ ເລາະທຸກຊອກທຸກມຸມເນາະ. ຂອບໃຈເດີທີມງານອ້າຍທຸຍເນາະ ພ້ອມພັນລະຍາ ແລ້ວກະອ້າຍສີນວນ ເອື້ອຍເພັງ ມາແຕ່ລາວພຸ້ນແຫຼະ ມາແຕ່ພາກໃຕ້ຂອງລາວພຸ້ນແຫຼະເນາະ ມາພາຄົນທຳມະດາເລາະວ່າຊັ້ນເດ ຈຸໃຈ. ຢ່າລືມກົດໄລກົດແຊເດີພີ່ນ້ອງ ໃຫ້ກຳລັງໃຈ. ພົບກັນໃນຄລິບໜ້າຕໍ່ໄປເນາະ. ມື້ນີ້ຄົນທຳມະດາພາເລາະກັບໝໍນ້ອຍເພັດດົງເຫັນ ຂໍກ່າວຄຳວ່າ ບາຍບາຍ ສະບາຍດີ.